ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງທີ່ຈະມາຮ່ວມໃນລາຍການຂອງພວກເຮົາ ທີ່ຈະເປັນລາຍການທີ່ຈະປ່ຽນຊີວິດ, ປ່ຽນຄວາມຄິດ, ປ່ຽນມຸມມອງຂອງທ່ານຜູ້ຟັງ ທີ່ຈະເຂົ້າໃຈຄວາມຈິງຂອງພະເຈົ້າຕາມພະປະສົງຂອງພະອົງສຳລັບມະນຸດທຸກຄົນ. ທ່ານຜູ້ຟັງທີ່ເຄົາລົບ, ທີ່ຜ່ານມາພວກເຮົາໄດ້ຮຽນຮູ້ນຳກັນແລ້ວຫຼາຍເລື່ອງ, ບໍ່ວ່າຈະເປັນຄຳອຸປະມາຂອງອົງພະເຢຊູເຈົ້າ, ເຊິ່ງເປັນຄຳສອນຂອງພະເຢຊູເຈົ້າທີ່ສອນເປັນຕົວຢ່າງ ຫຼືວ່າຄຳປຽບທຽບ, ແຕ່ວ່າໃຫ້ຄຳຕອບສຳລັບຊີວິດຂອງມະນຸດທຸກຄົນ ແລະ ໃຫ້ແງ່ຄິດທີ່ດີສຳລັບຊີວິດຂອງມະນຸດທຸກຄົນທຸກຍຸກທຸກສະໄໝ, ທ່ານຜູ້ຟັງ. ແລ້ວກໍຕໍ່ມາພວກເຮົາກໍໄດ້ຮຽນຮູ້ການອັດສະຈັນ ຫຼືວ່າໝາຍສຳຄັນທີ່ພະເຢຊູເຈົ້າຊົງກະທຳ, ເປັນເຫດການທີ່ເໜືອທຳມະຊາດ, ແລ້ວກໍເປັນເຫດການທີ່ບົ່ງບອກ ຫຼືວ່າຊີ້ໃຫ້ພວກເຮົາເຫັນວ່າພະເຢຊູເຈົ້າຊົງເປັນພະເຈົ້າຜູ້ຊົງມີລິດອຳນາດບໍ່ຈຳກັດ. ນອກຈາກນັ້ນ, ພວກເຮົາຍັງໄດ້ຮຽນຮູ້ເລື່ອງການອັດສະຈັນຂອງອັກຄະສາວົກຂອງພະເຢຊູເຈົ້າ, ກໍຄືຜູ້ເຊື່ອ ຫຼືວ່າຜູ້ຕິດຕາມພະເຢຊູເຈົ້າທີ່ເຮັດການອັດສະຈັນຕາມຄຳໝັ້ນສັນຍາຂອງພະເຈົ້າ. ທ່ານຟັງທີ່ເຄົາລົບ, ໃນຊ່ວງນີ້ພວກເຮົາໄດ້ຮຽນຮູ້ຫົວຂໍ້ໃຫຍ່ທີ່ມີຊື່ວ່າ ຈາກການຊົງສ້າງຂອງພະເຈົ້າຈົນເຖິງຊີວິດນິລັນດອນ, ເຊິ່ງພວກເຮົາໄດ້ຮຽນຮູ້ມາຫຼາຍໆເລື່ອງໃນຫົວຂໍ້ນີ້. ແລະ ມື້ນີ້ພວກເຮົາຈະໄດ້ຮຽນຮູ້ໃນເລື່ອງຕໍ່ໄປທີ່ມີຊື່ວ່າ ພະເຢຊູເຈົ້າຊົງຕັ້ງພິທີມະຫາສະໜິດ. ພະເຢຊູເຈົ້າຊົງຕັ້ງພິທີມະຫາສະໜິດ ປາກົດຢູ່ໃນພະທຳມັດທາຍ ບົດທີ 26 ຂໍ້ທີ 26 ເຖິງຂໍ້ທີ 30. ພະທຳມັດທາຍ ບົດທີ 26 ຂໍ້ທີ 26 ເຖິງຂໍ້ທີ 30 ກໍໄດ້ມີເລື່ອງລາວ ແລະ ເນື້ອຫາດັ່ງຕໍ່ໄປນີ້. ໃນລະຫວ່າງອາຫານວັນນັ້ນ, ພະເຢຊູເຈົ້າໄດ້ຈັບເອົາເຂົ້າຈີ່ຂຶ້ນມາ ແລະ ໂມທະນາຂອບພະຄຸນ. ພະອົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ພວກສາວົກ, ໂດຍກ່າວແກ່ພວກເພິ່ນວ່າ, ຈົ່ງຮັບເອົາກິນເຖີດ, ນີ້ແຫຼະແມ່ນກາຍຂອງເຮົາ. ແລ້ວພະອົງກໍຈັບເອົາຈອກຂຶ້ນມາໂມທະນາຂອບພະຄຸນພະເຈົ້າ ແລະ ຍື່ນໃຫ້ພວກສາວົກ, ໂດຍກ່າວແກ່ພວກເພິ່ນວ່າ, ພວກເຈົ້າທຸກຄົນຈົ່ງດື່ມ, ນີ້ແຫຼະແມ່ນເລືອດຂອງເຮົາ, ເຊິ່ງເປັນເລືອດແຫ່ງພັນທະສັນຍາຂອງພະເຈົ້າ ທີ່ຫຼັ່ງໄຫຼອອກສຳລັບຄົນຈຳນວນຫຼວງຫຼາຍ, ເພື່ອຄວາມຜິດບາບຈະໄດ້ຮັບການອະໄພ. ເຮົາບອກພວກເຈົ້າວ່າ, ເຮົາຈະບໍ່ດື່ມນ້ຳອະງຸ່ນນີ້ອີກຈັກເທື່ອ, ຈົນກວ່າວັນນັ້ນມາເຖິງທີ່ເຮົາຈະດື່ມນ້ຳອະງຸ່ນໃໝ່ກັບພວກເຈົ້າ ໃນອານາຈັກແຫ່ງພະບິດາຂອງເຮົາ. ເມື່ອພວກເພິ່ນຮ້ອງເພງສັນລະເສີນພະເຈົ້າບົດໜຶ່ງແລ້ວ, ກໍພາກັນໄປຍັງພູເຂົາມະກອກເທດ. ທ່ານຟັງທີ່ເຄົາລົບ, ນີ້ກໍຄືເລື່ອງລາວທີ່ພະເຢຊູເຈົ້າຊົງຕັ້ງພິທີມະຫາສະໜິດ. ພິທີມະຫາສະໜິດ ຫຼືວ່າອີກຊື່ໜຶ່ງກໍຄືອາຫານຄາບສຸດທ້າຍຂອງພະເຢຊູເຈົ້າ, ທ່ານຜູ້ຟັງ. ເຊິ່ງພິທີມະຫາສະໜິດ ຄວາມໝາຍກໍຄືການລະນຶກ, ທ່ານຜູ້ຟັງ, ເປັນສິ່ງທີ່ລະນຶກເຖິງ. ຖ້າພວກເຮົາເບິ່ງທຳອິດທີ່ບອກວ່າ ໃນລະຫວ່າງອາຫານວັນນັ້ນ, ເຫດການນີ້ເກີດຂຶ້ນໃນຊ່ວງເທດສະການປັດສະຄາ, ເຊິ່ງຄົນຢິວເຂົາຈະຄຸ້ນເຄີຍກັນດີເຫດການນີ້, ທ່ານຜູ້ຟັງ. ເຊິ່ງເຫດການນີ້ກໍປະມານຊ່ວງປາຍເດືອນ 3 ຈົນເຖິງຕົ້ນເດືອນ 4 ກໍແລ້ວແຕ່ຕາມປະຕິທິນຂອງຄົນຢິວ, ທ່ານຜູ້ຟັງ. ເທດສະການປັດສະຄາເປັນເທດສະການທີ່ມີຄວາມໝາຍສຳລັບຄົນອິດສະຣາເອນ ຫຼືວ່າຄົນຢິວ, ເຊິ່ງເປັນເທດສະການທີ່ມີຄວາມໝາຍ. ຄົນຢິວ ຫຼືວ່າຄົນອິດສະຣາເອນຈາກທຸກເມືອງ ຫຼືວ່າຫຼາຍໆປະເທດ, ພວກເຂົາເຈົ້າຈະມາເຕົ້າໂຮມກັນຢູ່ທີ່ກຸງເຢຣູຊາເລັມ ເພື່ອຮ່ວມສະເຫຼີມສະຫຼອງເທດສະການປັດສະຄາ. ເຊິ່ງເບື້ອງຫຼັງກໍຄືວ່າ ເປັນການລະນຶກເຖິງເຫດການທີ່ພະເຈົ້າໄດ້ຊົງນຳຊົນຊາດອິດສະຣາເອນນັ້ນອອກຈາກການເປັນທາດໃນປະເທດເອຢິບ, ໃນສະໄໝທີ່ບັນພະບຸລຸດຂອງພວກເຂົານັ້ນໄປຢູ່ໃນປະເທດເອຢິບ ແລ້ວກໍໄດ້ຕົກເປັນທາດໃນປະເທດເອຢິບ. ເຊິ່ງພະເຈົ້າໄດ້ຕໍ່ສູ້ກັບຄົນເອຢິບ, ໂດຍສະເພາະກະສັດຟາໂຣ, ໂດຍການນຳຂອງໂມເຊໃຫ້ມີການອັດສະຈັນ ຫຼືວ່າເຫດການສຳຄັນຕ່າງໆເກີດຂຶ້ນ, ແລ້ວກໍໄພພິບັດຢ່າງສຸດທ້າຍທີ່ເກີດຂຶ້ນຕໍ່ສູ້ຄົນເອຢິບກໍຄືວ່າ ລູກຫົວປີ ຫຼືວ່າລູກກົກຂອງຄົນ ແລະ ສັດ, ນັບແຕ່ລູກຂອງກະສັດຈົນໄປເຖິງທາດ ກໍຈະຖືກຂ້າໃນມື້ນັ້ນ. ແຕ່ວ່າລູກຂອງຄົນອິດສະຣາເອນກໍບໍ່ຕາຍ, ທ່ານຜູ້ຟັງ. ພະເຈົ້າໄດ້ຊົງປົກປ້ອງປະຊາກອນຂອງພະອົງ. ແລ້ວກໍໃນຄືນນັ້ນເອງ ພະເຈົ້າໄດ້ຊົງໃຫ້ຄົນຢິວ ຫຼືວ່າຄົນອິດສະຣາເອນສະຫຼອງພິທີປັດສະຄາ, ເຊິ່ງໃນພິທີນີ້ຈະມີການກິນຫຍັງ, ທ່ານຜູ້ຟັງ? ກິນເຂົ້າຈີ່ ຫຼືວ່າຂະໜົມປັງໄຮ້ເຊື້ອ. ເປັນເຂົ້າຈີ່ທີ່ບໍ່ໄດ້ໃສ່ແປ້ງຟູ ຫຼືວ່າບໍ່ໄດ້ໃສ່ຢີສ ທ່ານຜູ້ຟັງ. ເປັນການລະນຶກເຖິງ ຫຼືວ່າໝາຍສຳຄັນວ່າ ພະເຈົ້າໄດ້ຊົງນຳພວກເຂົາອອກ ແລ້ວກໍໃຫ້ພວກເຂົານັ້ນກິນນ້ຳອະງຸ່ນ. ຄວາມໝາຍຂອງເທດສະການປາສຄາກໍຄື ມີຄວາມໝາຍຕາມໂຕອັກສອນວ່າ ຜ່ານໄປ ກໍຄືພະເຈົ້າບໍ່ໄດ້ຂ້າປະຊາກອນຂອງພະເຈົ້າ, ທູດແຫ່ງຄວາມຕາຍໄດ້ຜ່ານໄປ, ແຕ່ວ່າໄປຂ້າຄົນເອຢິບທີ່ເປັນສັດຕູຂອງພະເຈົ້າແທນ. ສະນັ້ນ ໃນເວລານີ້ພະເຢຊູເຈົ້າກຳລັງຮ່ວມຮັບປະທານອາຫານແລງກັບສາວົກຂອງພະອົງໃນເທດສະການປາສຄາ ກໍຄືການກິນເຂົ້າຈີ່ທີ່ບໍ່ມີເຊື້ອ ແລ້ວກໍກິນນ້ຳອະງຸ່ນ. ຕາມທຳນຽມຂອງຄົນຢິວໃນການສະເຫຼີມສະຫຼອງເທດສະການປາສຄາ, ພວກເຂົາກໍຈະຮັບປະທານອາຫານຮ່ວມກັນ ແລ້ວກໍຈະຮ້ອງເພງສັນລະເສີນພະເຈົ້າ ຕາມບົດເພງສັນລະເສີນໃນພະຄຳພີເດີມ, ທ່ານຜູ້ຟັງ. ໃນທີ່ນີ້ພະເຢຊູເຈົ້າພະອົງຊົງຮູ້ວ່າ ເວລາທີ່ພະອົງນັ້ນຈະໄປສິ້ນພະຊົນ ຫຼືວ່າໄປຕາຍຢູ່ເທິງໄມ້ກາງແຂນໃກ້ເຂົ້າມາແລ້ວ. ຄົນຢິວມີຄວາມເຂົ້າໃຈເຖິງເທດສະການປາສຄາດີ ກໍຄືວ່າພະເຈົ້າໄດ້ຊົງປົດປ່ອຍອິດສະຣາເອນອອກຈາກການເປັນທາດໃນປະເທດເອຢິບ ແລ້ວກໍມອບຊີວິດໃໝ່ໃຫ້ກັບພວກເຂົາເຈົ້າໃນການເປັນອິດສະຫຼະ. ແທນທີ່ຈະເປັນທາດໃນປະເທດເອຢິບ, ພວກເຂົາກໍເປັນປະຊາກອນຂອງພະເຈົ້າ ແລ້ວກໍເດີນທາງໄປສູ່ດິນແດນການາອານ ກໍຄືແຜ່ນດິນແຫ່ງພັນທະສັນຍາທີ່ພະເຈົ້າຊົງຈັດຕຽມໃຫ້ກັບພວກເຂົາເຈົ້າ. ນັ້ນກໍຄືການລະນຶກເຖິງໃນເທດສະການປາສຄາ. ແຕ່ວ່າໃນທີ່ນີ້ ທ່ານຜູ້ຟັງ, ພະເຢຊູເຈົ້າກຳລັງຈະຕັ້ງພັນທະສັນຍາໃໝ່, ເຊິ່ງພະອົງນັ້ນມີຈຸດປະສົງເປົ້າໝາຍໃນການຮ່ວມພິທີເທດສະການປາສຄານີ້ ກໍຄືວ່າພະອົງນັ້ນກຳລັງຈະຕັ້ງພິທີສິນມະຫາສະໜິດ ກໍຄືສິນລະນຶກນັ້ນເອງ. ໃນຂໍ້ທີ 26 ໃຫ້ພວກເຮົາມາເບິ່ງຮ່ວມກັນ. ໃນລະຫວ່າງອາຫານວັນນັ້ນ, ພະເຢຊູເຈົ້າໄດ້ເອົາເຂົ້າຈີ່ຂຶ້ນມາ ແລະ ໂມທະນາຂອບພະຄຸນ. ພະອົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ພວກສາວົກ ໂດຍກ່າວແກ່ພວກເພິ່ນວ່າ, ຈົ່ງຮັບກິນເຖີດ, ນີ້ແຫຼະແມ່ນກາຍຂອງເຮົາ. ສິ່ງນີ້ໝາຍເຖິງຫຍັງທ່ານຜູ້ຟັງ? ເຂົ້າຈີ່ທີ່ບໍ່ມີເຊື້ອ ຫຼືວ່າເຂົ້າຈີ່ໄຮ້ເຊື້ອນັ້ນ ມັນຈະບໍ່ພອງຂຶ້ນ, ມັນຈະແຂງ ແລະກໍຫຍາບ. ຄົນທີ່ຈະກິນແບ່ງປັນກັນຕ້ອງໄດ້ຫັກ. ພະເຢຊູເຈົ້າຊົງຫັກເຂົ້າຈີ່ ແລ້ວກໍບອກວ່າ ນີ້ເປັນກາຍຂອງເຮົາ. ເລັງເຖິງຫຍັງທ່ານຜູ້ຟັງ? ເລັງເຖິງຮ່າງກາຍຂອງພະເຢຊູເຈົ້ານັ້ນຈະຍອມຖືກທຸບຕີ, ຖືກຂ້ຽນຕີ. ພະອົງນັ້ນຈະເຈັບປວດ. ຮ່າງກາຍຂອງພະອົງຈະຖືກຄຶງເທິງໄມ້ກາງແຂນ. ເຂົ້າຈີ່ທີ່ບໍ່ມີເຊື້ອເລັງເຖິງຮ່າງກາຍຂອງພະເຢຊູເຈົ້າ ທີ່ພະເຢຊູເຈົ້າຊົງເປັນມະນຸດ 100% ທີ່ເປັນຜູ້ບໍລິສຸດປາສະຈາກຄວາມບາບ. ເຂົ້າຈີ່ທີ່ໄຮ້ເຊື້ອກໍໝາຍເຖິງຊີວິດທີ່ບໍລິສຸດ, ຊີວິດທີ່ບໍ່ມີບາບ. ສະນັ້ນ ການທີ່ຈະຖວາຍເຄື່ອງບູຊາໃຫ້ກັບພະເຈົ້າ ກໍຕ້ອງເອົາເຄື່ອງບູຊາທີ່ພະອົງຊົງພໍໃຈ ຄືພະເຢຊູເຈົ້າ, ພະອົງຊົງຍອມຕາຍເປັນເຄື່ອງບູຊາໄຖ່ບາບມະນຸດທຸກຄົນ. ຕໍ່ມາໃນຂໍ້ທີ 27 ແລ້ວພະອົງເອົາຈອກຂຶ້ນມາໂມທະນາຂອບພະຄຸນພະເຈົ້າ ແລະ ຍື່ນໃຫ້ພວກສາວົກ ໂດຍກ່າວແກ່ພວກເພິ່ນວ່າ, ພວກເຈົ້າທຸກຄົນຈົ່ງດື່ມ. ຂໍ້ທີ 28 ບອກວ່າ, ນີ້ແຫຼະແມ່ນເລືອດຂອງເຮົາ, ເຊິ່ງເປັນເລືອດແຫ່ງພັນທະສັນຍາຂອງພະເຈົ້າ, ທີ່ຫຼັ່ງໄຫຼອອກສຳລັບຄົນຈຳນວນຫຼວງຫຼາຍ, ເພື່ອຄວາມຜິດບາບຈະໄດ້ຮັບການອະໄພ. ນ້ຳອະງຸ່ນໃນທີ່ນີ້ ທ່ານຜູ້ຟັງ ໄດ້ເລັງເຖິງເລືອດຂອງພະເຢຊູເຈົ້າທີ່ໄດ້ໄຫຼອອກຈາກຮ່າງກາຍ. ເມື່ອພະເຢຊູເຈົ້າຖືກຂ້ຽນຕີ, ພະອົງຖືກຕອກຄຶງຕິດກັບໄມ້ກາງແຂນ, ເລືອດຂອງພະອົງນັ້ນໄຫຼອອກ, ທ່ານຜູ້ຟັງ, ເປັນເລືອດແຫ່ງການຊຳລະຄວາມຜິດບາບຂອງມະນຸດທຸກຄົນ. ສະນັ້ນທ່ານຜູ້ຟັງ, ຂະນະທີ່ພະເຢຊູເຈົ້າກຳລັງຮັບປະທານອາຫານກັບບັນດາສາວົກຂອງພະອົງ, ເປັນການທຳນວາຍ ຫຼືວ່າເປັນການພະຍາກອນວ່າພະອົງນັ້ນຈະຕາຍແນວໃດ ແລ້ວກໍຄວາມຕາຍຂອງພະອົງນັ້ນຈະມີຜົນແນວໃດສຳລັບມະນຸດທຸກຄົນ ຫຼືວ່າຜູ້ເຊື່ອວາງໃຈໃນພະອົງ. ໃນທີ່ນີ້ທ່ານຜູ້ຟັງທີ່ເຄົາລົບ, ການໃຫ້ອະໄພເປັນສິ່ງທີ່ຈຳເປັນສຳລັບມະນຸດເຮົາທຸກຄົນ, ເພາະວ່າມະນຸດທຸກຄົນເປັນຄົນບາບ, ທ່ານຜູ້ຟັງ. ບາບທີ່ຍິ່ງໃຫຍ່ກໍຄື ການທີ່ພວກເຮົາບໍ່ໄດ້ຮູ້ຈັກກັບພະເຈົ້າ, ບໍ່ໄດ້ນະມັດສະການພະເຈົ້າ, ພະຜູ້ສ້າງໃນຊີວິດຂອງພວກເຮົາ. ພວກເຮົາໄປຂາບໄຫວ້ບູຊາສິ່ງອື່ນ ເປັນບາບທີ່ຍິ່ງໃຫຍ່ ແລະ ຊີວິດຂອງມະນຸດທຸກຄົນນັ້ນຕົກຢູ່ພາຍໃຕ້ອຳນາດຂອງຄວາມບາບ, ບໍ່ວ່າຈະເປັນຄວາມຄິດ, ການກະທຳ, ຄຳເວົ້າ, ທຸກຢ່າງລ້ວນແຕ່ເປັນຄວາມບາບ. ສະນັ້ນ ຄ່າຈ້າງຂອງຄວາມບາບຄືຄວາມຕາຍ. ພະເຈົ້າຊົງຍຸຕິທຳ. ມະນຸດທຸກຄົນທີ່ເປັນຄົນບາບ, ພະຄຳພີໄດ້ເປີດເຜີຍວ່າຕ້ອງຖືກພິພາກສາຢູ່ໃນນະລົກບຶງໄຟ. ບໍ່ພຽງແຕ່ເທົ່ານັ້ນທ່ານຜູ້ຟັງ, ຄວາມບາບນັ້ນຍັງເປັນການທຳລາຍຄວາມສຳພັນລະຫວ່າງພວກເຮົາກັບພະເຈົ້າ. ແທນທີ່ພະເຈົ້າຊົງສ້າງມະນຸດຂຶ້ນມາໃຫ້ມະນຸດນັ້ນມີຄວາມສຳພັນທີ່ດີກັບພະເຈົ້າ, ຢູ່ກັບພະເຈົ້າຢ່າງມີຄວາມອົບອຸ່ນ, ພະເຈົ້າຜູ້ຊົງບໍລິສຸດ, ຜູ້ຊົງຍຸຕິທຳ, ແຕ່ວ່າມະນຸດນັ້ນໄດ້ລົ້ມລົງໃນຄວາມບາບ, ເຊິ່ງພວກເຮົາໄດ້ຮຽນຮູ້ໄປແລ້ວຢູ່ໃນເລື່ອງທີ 2 ທີ 3 ທີ່ພວກເຮົາໄດ້ຮຽນວ່າມະນຸດນັ້ນລົ້ມລົງໃນຄວາມບາບ. ທ່ານຜູ້ຟັງສາມາດໄປຮັບຟັງຍ້ອນຫຼັງໄດ້ ທ່ານຜູ້ຟັງ ຜ່ານຢູ່ໃນຫຼາຍໆຊ່ອງທາງ. ຊີວິດຂອງມະນຸດ ເມື່ອມະນຸດຕົກຢູ່ໃນຄວາມບາບ ກໍຕົກຢູ່ພາຍໃຕ້ອຳນາດຂອງການທົດລອງ ຫຼືວ່າອຳນາດຂອງຄວາມມືດ ແລະ ວິນຍານຊົ່ວ ຈຶ່ງເປັນການເປີດຊ່ອງທາງໃຫ້ບັນດາຜີມານຊາຕານ ຫຼືວ່າຄວາມບາບຄວາມມືດຕ່າງໆ ຫຼືວ່າຜີມານແຫ່ງຄວາມມືດ ຫຼືວ່າໂລກແຫ່ງຄວາມມືດ ຄອບຄຸມ ຫຼືວ່າຄອບງຳຄວາມຄິດຈິດໃຈຂອງມະນຸດ ຍິ່ງລົງເລິກໄປໃນຄວາມຊົ່ວຮ້າຍ ທ່ານຜູ້ຟັງ. ສະນັ້ນ ເມື່ອມະນຸດເປັນຄົນບາບ ກໍຕ້ອງຕົກຢູ່ພາຍໃຕ້ການຕັດສິນລົງໂທດ ກໍຄືວ່າຕ້ອງປະເຊີນກັບຄວາມຕາຍຄັ້ງທີສອງຢູ່ໃນນະລົກບຶງໄຟ. ແຕ່ວ່າພະເຈົ້າຊົງມີຈຸດປະສົງທີ່ຈະໄຖ່ມະນຸດ ທ່ານຜູ້ຟັງ, ໂດຍທີ່ພະເຢຊູເຈົ້າຊົງເປີດຫົນທາງໃຫ້ກັບພວກເຮົາ. ພະອົງກຳລັງຢືນຢັນວ່າພະອົງຈະເປັນເຄື່ອງບູຊາໄຖ່ບາບມະນຸດທຸກຄົນ ໂດຍການທີ່ຍິນດີໄປທົນທຸກທໍລະມານ ແລະ ຕາຍຢູ່ເທິງໄມ້ກາງແຂນສຳລັບມະນຸດທຸກຄົນ ທຸກຍຸກທຸກສະໄໝ. ທ່ານຟັງທີ່ເຄົາລົບ, ໃຫ້ພວກເຮົາມາຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ນຳກັນກ່ຽວກັບພິທີມະຫາສະໜິດ ຫຼືວ່າສິນລະນຶກ. ຊີວິດນີ້ມີຄ່າພຽງດິນ ຈະຈົບສິ້ນໃນວັນສຸດທ້າຍ ໂລກເຮົາຈະຕ້ອງສະຫຼາຍໄປຕາມເວລາ. ພະອົງສ້າງເຮົາມີວິນຍານ ຕ້ອງກັບບ້ານເໝືອນດັ່ງເປັນມາ. ຢ່າເລື່ອນລອຍປ່ອຍເວລາໃຫ້ມັນເສຍໄປ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ ເຖິງຈະເປັນຄົນໃນຖານະໃດ ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ ຈຶ່ງໄດ້ສະເດັດລົງມາ ມີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ໃນວັນນີ້ໄດ້ຍິນຂ່າວແລ້ວ ຢ່າເປັນແນວເຊີນທ່ານຢ່າຊ້າ ພະອົງຍັງຄອງຫາ ພ້ອມໃຫ້ອະໄພ. ພະເຈົ້າຮັກເຮົາຍິ່ງກວ່າໃຜ ຢາກໃຫ້ເຮົາໄດ້ຊີວິດໃໝ່ ພຽງເຮົາເປີດໃຈໃຫ້ພະອົງຄອງ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ ເຖິງຈະເປັນຄົນໃນຖານະໃດ ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ ຈຶ່ງໄດ້ສະເດັດລົງມາ ຟຣີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ຈົ່ງຮູ້ເອົາໄວ້ ມີພຣະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພຣະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພຣະອົງ ຈຶ່ງໄດ້ສະເດັດລົງມາທີ່ຊີວາເພື່ອໄຖ່ ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພຣະອົງ ຈຶ່ງໄດ້ສະເດັດລົງມາທີ່ຊີວາເພື່ອໄຖ່ ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງ ຢູ່ໃນພຣະອົງ. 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 ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ເລື່ອງພະເຢຊູເຈົ້າຊົງຕັ້ງພິທີສິນມະຫາສະໜິດ ຫຼືວ່າສິນລະນຶກ, ເຊິ່ງພວກເຮົາຈະເຫັນສັນຍະລັກຂອງພິທີນີ້ກໍຄື ມີເຂົ້າຈີ່ ຫຼືວ່າຂະໜົມປັງໄຮ້ເຊື້ອກັບນ້ຳອະງຸ່ນ. ຂະໜົມປັງ ຫຼືວ່າເຂົ້າຈີ່ເລັງເຖິງຮ່າງກາຍຂອງພະເຢຊູເຈົ້າ, ສ່ວນນ້ຳອະງຸ່ນກໍເລັງເຖິງເລືອດຂອງພະເຢຊູເຈົ້າທີ່ຫຼັ່ງໄຫຼອອກເພື່ອຊຳລະຄວາມຜິດບາບມະນຸດ. ພະເຢຊູເຈົ້າບອກວ່າ ເລືອດຂອງເຮົາໄດ້ໄຫຼອອກເພື່ອການໃຫ້ອະໄພຄົນຈຳນວນຫຼວງຫຼາຍ. ໃນທີ່ນີ້ຄຳວ່າການໃຫ້ອະໄພໃນພາສາເຮັບເຣີ ຫຼືວ່າພາສາກຣີກ ທ່ານຜູ້ຟັງ, ມີຄວາມໝາຍບອກວ່າການປົກປິດ. ພະເຈົ້າຊົງປົກປິດຄວາມຜິດບາບ, ຄວາມອັບອາຍຂອງຄວາມບາບ, ຄວາມເສື່ອມຊາມ, ສິ່ງມົນທິນຕ່າງໆ, ພະເຈົ້າຊົງປົກປິດ, ກໍຄືວ່າບໍ່ໃຫ້ມັນເປີດເຜີຍ ຫຼືວ່າມີຄວາມໝາຍວ່າ ພະອົງຊົງຍົກໂທດ ຫຼືວ່າລຶບລ້າງ ຫຼືວ່າສົ່ງອອກໄປ. ນັ້ນກໍຄືຄວາມໝາຍຂອງຄຳວ່າການໃຫ້ອະໄພ. ພະເຈົ້າໄດ້ຊົງຍົກໂທດໃຫ້ກັບພວກເຮົາ, ພະອົງໄດ້ຊົງລຶບລ້າງໂທດໃຫ້ກັບພວກເຮົາ, ພະອົງໄດ້ເອົາຄວາມບາບ ຫຼືວ່າຄວາມຜິດ ຫຼືວ່າມົນທິນໃນຊີວິດຂອງພວກເຮົານັ້ນອອກໄປແລ້ວ ແລະ ເອົາຄວາມຊອບທຳຂອງພະເຢຊູເຈົ້າ, ຄວາມບໍລິສຸດຂອງພະເຢຊູເຈົ້າມາສວມໃຫ້ຊີວິດຂອງພວກເຮົາ. ສະນັ້ນທ່ານຜູ້ຟັງ, ການໃຫ້ອະໄພຂອງພະເຈົ້າລວມເຖິງການບໍ່ຈົດຈຳຄວາມຜິດຂອງພວກເຮົາ, ຄວາມຜິດບາບຕ່າງໆທີ່ພວກເຮົາເຄີຍເຮັດ, ບໍ່ວ່າບາບນ້ອຍບາບໃຫຍ່ຂະໜາດໃດ, ພະເຈົ້າກໍບໍ່ໄດ້ຈົດຈຳຄວາມຜິດຂອງພວກເຮົາ ເມື່ອພວກເຮົາຫັນເຂົ້າມາຂໍຄວາມຊ່ວຍເຫຼືອຈາກພະເຈົ້າ, ຂໍການຍົກໂທດ, ຂໍການອະໄພຈາກພະອົງ. ແລະ ຕໍ່ມາການໃຫ້ອະໄພຂອງພະເຈົ້າຍັງລວມໄປເຖິງການຊ່ອຍຊີວິດຂອງພວກເຮົາໃຫ້ໄດ້ຮັບຄວາມພົ້ນຈາກການລົງໂທດ, ກໍຄືວ່າຈາກການຕັດສິນລົງໂທດຢູ່ໃນນະລົກບຶງໄຟ, ພວກເຮົາກໍໄດ້ຮັບການຊ່ອຍໃຫ້ພົ້ນຈາກສິ່ງເຫຼົ່ານັ້ນ, ທ່ານຜູ້ຟັງ. ການຍົກໂທດຂອງພະເຈົ້າຍັງລວມໄປເຖິງການມອບຊີວິດອັນຕະຫຼອດໄປເປັນນິດ ຫຼືວ່າຊີວິດນິລັນດອນໃຫ້ກັບພວກເຮົາ, ກໍຄືວ່າພວກເຮົາຈະບໍ່ໄດ້ຕາຍໃນນະລົກບຶງໄຟ, ແຕ່ກົງກັນຂ້າມ ພວກເຮົາໄດ້ເຂົ້າສູ່ອານາຈັກຂອງພະເຈົ້າ, ກໍຄືແຜ່ນດິນສະຫວັນ ແລະ ຢູ່ກັບພະອົງຕະຫຼອດໄປ. ການໃຫ້ອະໄພຂອງພະເຈົ້ານັ້ນລວມເຖິງການຍອມຮັບຊີວິດຂອງພວກເຮົາທີ່ເປັນຄົນບາບ. ພະເຈົ້າຊົງຍອມຮັບພວກເຮົາທຸກຄົນທີ່ເປັນຄົນບາບ ແລະ ພະເຈົ້າຊົງປົດປ່ອຍຊີວິດຂອງຄົນບາບອອກຈາກການຄອບງຳຂອງບາບ. ທ່ານຜູ້ຟັງ, ເມື່ອພວກເຮົາເປັນຄົນບາບ, ພວກເຮົາກໍຖືກຄອບງຳຈາກຄວາມບາບ, ແຕ່ພະເຈົ້າຊົງຊ່ອຍປົດປ່ອຍຊີວິດຂອງພວກເຮົາ. ແລະ ສິ່ງຕໍ່ມາ, ທ່ານຜູ້ຟັງ, ການໃຫ້ອະໄພຂອງພະເຈົ້າລວມໄປເຖິງການຟື້ນຟູຊີວິດຂອງຄົນບາບ, ກໍຄືວ່າຊີວິດທີ່ເສື່ອມຊາມ, ຊີວິດທີ່ຕົກລົງໃນເຫວທີ່ຄວາມມືດມົນ, ເຫວແຫ່ງຄວາມບາບ, ຊີວິດທີ່ໂງຫົວບໍ່ຂຶ້ນຕ່າງໆ, ພະເຈົ້າຊົງຟື້ນຟູ ແລະ ມອບຄຳໝັ້ນສັນຍາໃຫ້ຊີວິດອັນຕະຫຼອດໄປເປັນນິດໃຫ້ກັບພວກເຮົາ, ໃຫ້ພວກເຮົາມີຊີວິດທີ່ໄດ້ຮັບການຟື້ນຟູເປັນຊີວິດທີ່ດີ, ເປັນຄົນໃໝ່ທີ່ດີ, ເປັນລູກຂອງພະເຈົ້າ. ນີ້ກໍຄືການໃຫ້ອະໄພຂອງພະເຈົ້າ, ທ່ານຜູ້ຟັງ. ສະນັ້ນ ເງື່ອນໄຂຂອງການທີ່ພວກເຮົາຈະໄດ້ຮັບການອະໄພ, ການທີ່ພວກເຮົາຈະໄດ້ຮັບຕາມຂໍ້ສະເໜີຂອງພະເຈົ້າທີ່ມອບໃຫ້ກັບພວກເຮົາໂດຍພະຄຸນຂອງພະອົງ, ສິ່ງທີ່ພະອົງປະທານໃຫ້ພວກເຮົາໂດຍຟຣີໆ, ຕ້ອງມີເງື່ອນໄຂຄືຫຍັງ? ພວກເຮົາຕ້ອງກັບໃຈ, ກໍຄືການຖິ້ມໃຈເກົ່າເອົາໃຈໃໝ່, ຫັນໜີຈາກທາງແຫ່ງຄວາມບາບ, ທາງແຫ່ງຄວາມມືດ, ແລ້ວກໍມາຕິດຕາມພະເຢຊູເຈົ້າ, ກໍຄືຕ້ອນຮັບເຊື່ອວາງໃຈໃນພະອົງ. ເມື່ອພວກເຮົາເຊື່ອວາງໃຈໃນພະອົງ, ຂໍການຍົກບາບຈາກພະອົງແລ້ວ, ພວກເຮົາກໍເຊື່ອຟັງພະເຈົ້າ. ພວກເຮົາກໍຍອມຈຳນົນກັບພະເຈົ້າ ກໍຄືວ່າໃຫ້ພະອົງນັ້ນຊົງເປັນເຈົ້າຂອງຊີວິດຂອງພວກເຮົາ. ພວກເຮົາຍິນດີທີ່ຈະຕິດຕາມທາງຂອງພະເຈົ້າ. ນັ້ນກໍຄືຫົນທາງທີ່ພວກເຮົາຈະໄດ້ຮັບການອະໄພບາບ. ໃນພະຄຳພີໄດ້ບອກຄວາມຈິງກໍຄືວ່າ ການໃຫ້ອະໄພຈະເກີດຂຶ້ນກໍຕໍ່ເມື່ອມີເລືອດໄຫຼອອກມາ. ນັ້ນເປັນຄວາມຍຸຕິທຳຂອງພະເຈົ້າ. ພວກເຮົາຈະເຫັນພາບໃນປະເທດອິດສະຣາເອນ ໃນພະຄຳພີເດີມ ທີ່ພິທີກຳໃນການລົບລ້າງຄວາມຜິດບາບຂອງພວກເຂົາເຈົ້າກໍຄືວ່າ ພວກເຂົາຈະນຳເອົາສັດ ບໍ່ວ່າຈະເປັນງົວ ຫຼືວ່າແບ້ ຫຼືວ່າແກະ ຫຼືວ່ານົກ ເອົາມາຖວາຍບູຊາໃຫ້ກັບພະເຈົ້າ ເພື່ອລົບລ້າງບາບຂອງຕົນເອງທີ່ເຮັດຜິດຕໍ່ກັບພະເຈົ້າ ຫຼືວ່າເຮັດຜິດໃຫ້ກັບຄົນອື່ນ. ຈະມີການວັນລົບບາບ ຫຼືວ່າປີລະໜຶ່ງຄັ້ງ ທ່ານຜູ້ຟັງ. ນັ້ນກໍຄືການລົບບາບ. ການໃຫ້ອະໄພຂອງພະເຈົ້າຈະມີຜົນກໍຕໍ່ເມື່ອມີເລືອດໄຫຼອອກ. ສະນັ້ນ ສິ່ງນີ້ເປັນເຫດຜົນທີ່ພະເຢຊູເຈົ້າຕ້ອງໄປຕາຍຢູ່ເທິງໄມ້ກາງແຂນ, ເພາະວ່າເລືອດຂອງພະອົງຈະໄຫຼອອກເພື່ອເປັນເຄື່ອງບູຊາໄຖ່ບາບ, ເພື່ອໃຫ້ມະນຸດໄດ້ຮັບການອະໄພບາບ. ດັ່ງນັ້ນ ຊີວິດຄຣິສຕຽນ ທ່ານຜູ້ຟັງ, ການໃຫ້ອະໄພບາບນັ້ນຕັ້ງຢູ່ເທິງພື້ນຖານຂອງພະເຈົ້າ ໂດຍການຕາຍຂອງພະເຢຊູເຈົ້າຢູ່ເທິງໄມ້ກາງແຂນ. ພະເຢຊູເຈົ້າຍິນດີທີ່ຈະມາຕາຍເພື່ອມະນຸດທຸກຄົນ. ພວກເຮົາຕ້ອງມີຄວາມເຊື່ອວາງໃຈໃນພະເຢຊູເຈົ້າຢ່າງແທ້ຈິງ ທ່ານຜູ້ຟັງ. ຫາກພວກເຮົາຢາກໄດ້ຮັບການອະໄພບາບ, ພວກເຮົາຕ້ອງມີຄວາມເຊື່ອວາງໃຈໃນພະເຢຊູເຈົ້າຢ່າງແທ້ຈິງ. ຍອມຈຳນົນວ່າພວກເຮົານັ້ນບໍ່ສາມາດຊ່ວຍຕົນເອງໃຫ້ລອດພົ້ນໄດ້, ຕ້ອງການພະເຢຊູເຈົ້າເທົ່ານັ້ນ. ທ່ານຟັງທີ່ເຄົາລົບ, ນີ້ກໍຄືການໃຫ້ອະໄພທີ່ພະເຢຊູເຈົ້າຊົງກ່າວເຖິງໃນພິທີມະຫາສະໜິດ. ເຊິ່ງບໍ່ໄດ້ກ່ຽວຂ້ອງກັບການດື່ມນ້ຳອະງຸ່ນວ່າສັກສິດຫຼືບໍ່, ແຕ່ກ່ຽວຂ້ອງກັບຄວາມເຊື່ອທີ່ພວກເຮົາເຊື່ອວາງໃຈໃນພະເຢຊູເຈົ້າ. ພະເຢຊູເຈົ້າກຳລັງສອນບັນດາຜູ້ເຊື່ອ ຫຼືວ່າສາວົກຂອງພະອົງໃນເວລານັ້ນ ໃຫ້ເຫັນພາບວ່າການເຊື່ອວາງໃຈໃນພະອົງ ທີ່ພະອົງນັ້ນຈະຕາຍຢູ່ເທິງໄມ້ກາງແຂນເພື່ອມະນຸດທຸກຄົນ ແລະ ຈະເກີດຂຶ້ນແທ້ເມື່ອພະອົງນັ້ນຊົງກະທຳ. ແຕ່ວ່າໃນເວລານັ້ນບັນດາສາວົກຍັງບໍ່ໄດ້ເຂົ້າໃຈ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ໃຫ້ພວກເຮົາມາຮຽນຮູ້ເລື່ອງການເຂົ້າຮ່ວມພິທີມະຫາສະໜິດ ຫຼືວ່າຮ່ວມໂຕະຂອງພະເຈົ້າ, ກ່ຽວຂ້ອງກັບເລື່ອງໃນອະດີດ, ປັດຈຸບັນ ແລະ ອະນາຄົດດ້ວຍ, ທ່ານຜູ້ຟັງ. ເຊິ່ງພິທີນີ້ກ່ຽວຂ້ອງກັບໃນອະດີດຄືຫຍັງ? ເປັນການລະນຶກເຖິງການສິ້ນພະຊົນ ຫຼືວ່າການຕາຍຂອງພະເຢຊູເຈົ້າຢູ່ເທິງໄມ້ກາງແຂນແທນພວກເຮົາທັງຫຼາຍ. ເມື່ອພວກເຮົາຮ່ວມພິທີມະຫາສະໜິດ, ເຊິ່ງໃນຄຣິສຕະຈັກຕ່າງໆ ໃນອະດີດຈົນເຖິງປັດຈຸບັນ, ທ່ານຜູ້ຟັງ, ກໍຈະມີການຮ່ວມພິທີມະຫາສະໜິດ, ເຊິ່ງບາງຄຣິສຕະຈັກກໍເຮັດທຸກໆອາທິດ, ທ່ານຜູ້ຟັງ. ບາງຄຣິສຕະຈັກກໍເຮັດທຸກໆເດືອນ, ເດືອນລະໜຶ່ງຄັ້ງ, ກໍແລ້ວແຕ່ຄວາມສະດວກ ຫຼືວ່າຕາມລະບຽບຂອງແຕ່ລະຄຣິສຕະຈັກ. ສະນັ້ນ, ທ່ານຜູ້ຟັງທີ່ເຄົາລົບ, ບັນດາຜູ້ເຊື່ອວາງໃຈໃນພະເຢຊູເຈົ້າ ຮ່ວມພິທີມະຫາສະໜິດ ຢ່າງທຳອິດກໍຄືວ່າກ່ຽວຂ້ອງກັບອະດີດ, ກໍຄືລະນຶກເຖິງສິ່ງທີ່ພະເຢຊູເຈົ້າໄດ້ກະທຳ ຫຼືວ່າໄດ້ຕາຍຢູ່ເທິງໄມ້ກາງແຂນເພື່ອພວກເຮົາ. ໂດຍພິທີນີ້, ການທີ່ຜູ້ເຊື່ອໄດ້ຮ່ວມໂຕະກັບພະເຈົ້າ ກໍຄືວ່າ ພະເຈົ້າຊົງຢູ່ກັບຊີວິດຂອງຜູ້ເຊື່ອໃນພິທີນີ້ ເປັນການເລັງເຖິງວ່າ ພວກເຮົາໄດ້ເຂົ້າຮ່ວມໃນການຕາຍຂອງພະເຢຊູເຈົ້າເພື່ອໄຖ່ບາບພວກເຮົາ. ເຊິ່ງໃນພະທຳໂລມກໍໄດ້ເປີດເຜີຍໃຫ້ພວກເຮົາເຫັນວ່າ ຄົນທີ່ເຊື່ອວາງໃຈໃນພະເຢຊູເຈົ້າກໍເໝືອນກັບຄວາມບາບ ຫຼືວ່າຊີວິດເກົ່າຂອງພວກເຮົາຕາຍກັບພະເຢຊູເຈົ້າຢູ່ເທິງໄມ້ກາງແຂນ. ເປັນການຄິດເຖິງຄວາມຕາຍຂອງພະເຢຊູເຈົ້າ, ເຊິ່ງເປັນແຮງຈູງໃຈໃຫ້ພວກເຮົານັ້ນໄດ້ຕໍ່ສູ້ກັບຄວາມບາບ ຫຼືວ່າຫັນໜີຫ່າງຈາກຄວາມຊົ່ວຮ້າຍຕ່າງໆ, ທ່ານຜູ້ຟັງ. ເມື່ອພວກເຮົາຄິດເຖິງໄມ້ກາງແຂນ ຫຼືວ່າພະເຢຊູເຈົ້າຊົງຕາຍຢູ່ເທິງໄມ້ກາງແຂນເພື່ອຄວາມບາບຂອງພວກເຮົາ, ສະນັ້ນ ພວກເຮົາເຫັນເຖິງຄວາມອັນຕະລາຍຂອງຄວາມບາບ ຫຼືວ່າຂອງຄວາມຊົ່ວຮ້າຍຕ່າງໆ, ພວກເຮົາກໍມີຊີວິດທີ່ຫ່າງໄກຈາກຄວາມບາບ, ທ່ານຜູ້ຟັງ. ແລ້ວກໍການທີ່ລະນຶກເຖິງສິ່ງທີ່ພະເຢຊູເຈົ້າໄດ້ຊົງກະທຳສຳເລັດໂດຍຄວາມຮັກຂອງພະອົງ ກໍຄືຊີວິດຂອງພວກເຮົາກໍຈະມີການຂອບພະຄຸນພະອົງ, ມີການຂອບພະຄຸນພະເຈົ້າສຳລັບການຕາຍຂອງພະອົງເພື່ອພວກເຮົາທັງຫຼາຍ ແລະ ຂອບພະຄຸນພະອົງສຳລັບພະພອນຕ່າງໆ ແລະ ຄວາມລອດພົ້ນທີ່ພະເຈົ້າຊົງປະທານໃຫ້ໂດຍຜ່ານທາງຄວາມຕາຍຂອງພະເຢຊູເຈົ້າຢູ່ເທິງໄມ້ກາງແຂນ. ທ່ານຜູ້ຟັງທີ່ເຄົາລົບ, ສິ່ງທີສອງກ່ຽວກັບພິທີນີ້ ເມື່ອພວກເຮົາໄດ້ເຂົ້າຮ່ວມ ກໍຄືວ່າເປັນການກ່ຽວຂ້ອງກັບເລື່ອງປັດຈຸບັນ ຄືຫຍັງທ່ານຜູ້ຟັງ? ຄືການທີ່ພວກເຮົາມີສາມັກຄີທຳ ຫຼືວ່າມີການພົບປະ ຫຼືວ່າການຮ່ວມສຳພັນກັບພະເຢຊູເຈົ້າ ຫຼືວ່າກັບພະຄຣິດ, ທ່ານຜູ້ຟັງ. ພວກເຮົາສາມັກຄີທຳກັບພະເຈົ້າ ກໍຄືວ່າພະເຈົ້າສະຖິດຢູ່ທ່າມກາງຊີວິດຂອງພວກເຮົາ. ບໍ່ພຽງແຕ່ເທົ່ານັ້ນ, ການທີ່ພວກເຮົາຮ່ວມພິທີມະຫາສະໜິດ ກໍຄືວ່າເປັນການທີ່ພວກເຮົາໄດ້ຮ່ວມການສາມັກຄີທຳ ຫຼືວ່າພົບປະກັບຜູ້ເຊື່ອຄົນອື່ນໆ ທີ່ເຊື່ອວາງໃຈໃນພະເຢຊູເຈົ້າ. ເຊິ່ງພະເຢຊູເຈົ້າຊົງເປັນເຈົ້າພາບ ແລະ ພວກເຮົານັ້ນກໍໄດ້ຮ່ວມກັບພະອົງ, ທ່ານຜູ້ຟັງ. ພະອົງຊົງປະທັບຢູ່ກັບຊີວິດຂອງພວກເຮົາ. ເປັນການສຳແດງເຖິງຊີວິດທີ່ມີຄວາມຈົງຮັກພັກດີ ຫຼືວ່າສັດຊື່ຕໍ່ພະເຈົ້າ. ພວກເຮົາບໍ່ໄດ້ໄປຫາສິ່ງອື່ນ, ໄປຫາພະອື່ນໆ, ແຕ່ພວກເຮົາສັດຊື່ກັບພະເຢຊູເຈົ້າ ແລະ ເຊື່ອຟັງພະອົງ. ທ່ານຟັງທີ່ເຄົາລົບ, ເລື່ອງພິທີມະຫາສະໜິດ ຢ່າງທີສາມ ຍັງກ່ຽວຂ້ອງກ່ຽວກັບເລື່ອງອະນາຄົດດ້ວຍ ກໍຄືວ່າ ເປັນການຊິມລົດຊາດລ່ວງໜ້າ. ທ່ານຜູ້ຟັງ, ເມື່ອພວກເຮົາໄດ້ຮ່ວມພິທີມະຫາສະໜິດຮ່ວມກັນໃນຄຣິສຕະຈັກ ຫຼືວ່າຢູ່ໃນບ້ານຂອງຜູ້ໃດຜູ້ໜຶ່ງຮ່ວມກັນກັບຜູ້ເຊື່ອ, ຄວາມຮູ້ສຶກນີ້ ຫຼືວ່າຄວາມໝາຍຂອງສິ່ງນີ້ເປັນການຊິມເຫດການທີ່ຈະເກີດຂຶ້ນລ່ວງໜ້າ, ເຊິ່ງຢູ່ໃນອານາຈັກຂອງພະເຈົ້າ ກໍຄືງານລ້ຽງເທິງແຜ່ນດິນສະຫວັນນັ້ນເອງ, ທ່ານຜູ້ຟັງ. ເພາະວ່າຫຍັງ? ເພາະວ່າຜູ້ເຊື່ອທຸກຄົນຈະໄດ້ຢູ່ຮ່ວມກັບພະເຈົ້າໃນແຜ່ນດິນສະຫວັນຕະຫຼອດໄປ. ບໍ່ພຽງແຕ່ເທົ່ານັ້ນ, ຍັງເປັນການລໍຄອຍການກັບມາຂອງພະເຢຊູເຈົ້າ ທີ່ຈະກັບມາຮັບເອົາພວກເຮົາໄປຢູ່ກັບພະອົງໃນແຜ່ນດິນສະຫວັນ. ສະນັ້ນ, ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ເລື່ອງພະເຢຊູເຈົ້າຊົງຕັ້ງພິທີມະຫາສະໜິດ, ເຊິ່ງເປັນພິທີທີ່ມີຄວາມໝາຍ. ພິທີນີ້ຈະມີຄວາມໝາຍກໍຕໍ່ເມື່ອວ່າພວກເຮົານັ້ນໄດ້ເຂົ້າມາຢູ່ຕໍ່ໜ້າພະເຈົ້າດ້ວຍຄວາມເຊື່ອຢ່າງແທ້ຈິງ. ກໍຄືວ່າດ້ວຍຄວາມຈິງໃຈ, ທ່ານຜູ້ຟັງ, ພວກເຮົາເຊື່ອໃນພະເຈົ້າຢ່າງແທ້ຈິງ, ພວກເຮົາມີຄວາມຈິງໃຈກັບພະເຈົ້າ, ພວກເຮົາອະທິຖານຂອບພະຄຸນພະເຈົ້າດ້ວຍຄວາມຈິງໃຈ, ແລ້ວກໍມອບອຸທິດ ຫຼືວ່າມອບຊີວິດຂອງຕົນເອງຕໍ່ພະເຈົ້າ, ເຮັດຕາມຖ້ອຍຄຳຂອງພະເຈົ້າ, ແລ້ວກໍຕາມຈຸດປະສົງຂອງພະເຈົ້າໃນຊີວິດຂອງພວກເຮົາ. ພິທີນີ້ກໍຈະມີຄວາມໝາຍໃນຊີວິດຂອງພວກເຮົາຕະຫຼອດໄປ ແລະ ທຸກໆຄັ້ງທີ່ພວກເຮົາເຂົ້າຮ່ວມພິທີນີ້ ກໍຈະເປັນພິທີທີ່ມີຄວາມອົບອຸ່ນ, ເຮັດໃຫ້ພວກເຮົານັ້ນຮັກພະເຈົ້າຫຼາຍຂຶ້ນ, ໄດ້ຮູ້ຈັກຈຸດປະສົງຂອງພະເຈົ້າຫຼາຍຂຶ້ນໃນຊີວິດຂອງພວກເຮົາ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າສະບາຍດີ. ຂໍພະເຈົ້າຊົງອວຍພະພອນທ່ານຜູ້ຟັງທຸກທ່ານ. ຈິດວິນຍານຂອງທ່ານພະເຢຊູລາແລ້ວບໍ່? ຄືໄດ້ລ້າງດ້ວຍໂລຫິດພະເຢຊູ. ດຽວນີ້ທ່ານວາງໃຈໃນອົງພະເຢຊູບໍ່? ຄືໄດ້ລ້າງດ້ວຍໂລຫິດພະເຢຊູ. ພະເຢຊູມີອຳນາດລ້າງຄວາມບາບອອກຈາກໃຈໃຫ້ສະອາດ.